ນີ້ເປັນຮູບພາບປຽບທຽບຂອງເຂດເສດຖະກິດພິເສດສາມຫຼ່ຽມຄຳ ນັບຕັ້ງແຕ່ປີສ້າງຕັ້ງຈົນຮອດປັດຈຸບັນເນາະທຸກຄົນເນາະ. ສະບາຍດີທຸກຄົນ, ຕອນນີ້ເຮົາຢູ່ທີ່ຫ້ອງວາງສະແດງຕໍ່ຕ້ານຢາເສບຕິດນັ້ນເອງເນາະທຸກຄົນເນາະ, ຢູ່ທີ່ດອນຊາວ ເຂດເສດຖະກິດພິເສດສາມຫຼ່ຽມຄຳນັ້ນເອງ. ດຽວນີ້ເຮົາກຳລັງຈະມາປ່ຽນຮູບພາບປຽບທຽບຂອງເຂດເສດຖະກິດພິເສດສາມຫຼ່ຽມຄຳເນາະ, ເຊິ່ງເຂດເສດຖະກິດພິເສດສາມຫຼ່ຽມຄຳກະເລີ່ມກໍ່ສ້າງ ຫຼືວ່າສ້າງຕັ້ງຂຶ້ນໃນປະມານປີ 2008 2009 ເປັນຕົ້ນມາເນາະ, ມາຮອດປັດຈຸບັນນີ້ກະຄົບຮອບ 18 ປີ ໃກ້ໆ 19 ປີແລ້ວເນາະທຸກຄົນ. ເຊິ່ງປັດຈຸບັນນີ້ເຂດຂອງພວກເຮົາກໍໄດ້ມີການພັດທະນາຫຼາກຫຼາຍຢ່າງ, ບໍ່ວ່າຈະເປັນໂຄງລ່າງພື້ນຖານຕ່າງໆເນາະ, ເຊິ່ງໄດ້ຮັບການພັດທະນາຢ່າງກ້າວກະໂດດ. ປັດຈຸບັນນີ້ກໍກາຍເປັນເມືອງທີ່ຄ່ອນຂ້າງຈະຮຸ່ງເຮືອງສີວິໄລເລີຍແຫຼະເນາະ. ສຳລັບໃຜເນາະທີ່ເຄີຍມາ ເຄີຍຊົມ ຫຼືວ່າເຄີຍມາທ່ຽວຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ, ຫາກມີໂອກາດມາທີ່ດອນຊາວ ກໍຢາກເຊີນຊວນເນາະ ໃຫ້ມາເບິ່ງຮູບພາບດັ່ງກ່າວນີ້ ເພື່ອເບິ່ງການປຽບທຽບຂອງເຂດຂອງພວກເຮົາ ວ່າມີການພັດທະນາໄປໄກສ່ຳໃດເນາະທຸກຄົນເນາະ.